ສະບາຍດີທຸກຄົນ, ມື້ນີ້ເຮົາຈະພາມາເຮັດສະຫຼັດໂຣເນາະ ແບບມືໃໝ່ ຄືເຮົານີ້ແຫຼະມືໃໝ່ເນາະ. ເຮົາກໍໄປຊື້ເຄື່ອງມາ ຈະມີຫຍັງແດ່ ມີສະຫຼັດເນາະ ມີແຄຣອດ ໝາກແຕງເນາະ ແລ້ວກໍຈະເປັນຜັກຫຍັງບຸທີ່ເຮົາເຫັນເຂົາເຈົ້າໃສ່ ແລ້ວເຮົາກໍຊື້ມາ ແລ້ວກໍຈະມີແຜ່ນຍໍຂາວ ແລ້ວກໍປູອັດ. ເລີ່ມແລກເຮົາກໍຈະມາລ້າງຜັກກ່ອນ. ເຮົາກໍຈະລ້າງ ລ້າງໄປເນາະ ຄືຂ້ອຍລ້າງແມ່ນຈະລ້າງປະມານສອງນ້ຳ. ຫຼັງຈາກລ້າງແລ້ວເນາະ ເຮົາກໍຈະມາສະເດັດນ້ຳມັນໄວ້ ແລ້ວເຮົາກໍຈະລ້າງຜັກແຄຣອດ ໝາກແຕງ. ຫຼັງຈາກລ້າງແລ້ວແລ້ວເນາະ ເຮົາກໍຈະໄປພັກໄວ້ກັບຜັກສະຫຼັດຂອງເຮົາ. ຕໍ່ໄປເຮົາຈະໄປກຽມປູອັດ. ປູອັດນີ້ກໍບໍ່ແນ່ໃຈເນາະວ່າເທົ່າໃດ ແຕ່ວ່າເຮົາກໍຈັບ ຈັບ ຈັບໃສ່ເລີຍ ແລ້ວເຮົາກໍມາແກະຖົງອອກ. ຫຼັງຈາກແກະແລ້ວແລ້ວເນາະ ເຮົາກໍຈະມາກຽມເຄື່ອງເຮົາທຸກຢ່າງເນາະ ກໍຄືຈະຄົບແລ້ວ. ຕອນນີ້ເຮົາກຳລັງຈະໄປຫໍ່. ທຸກຄົນ ເຮົາຈັດນີ້ມັນກໍງາມຢູ່ເດ້ເນາະ. ແລ້ວເຮົາກໍມາເລີ່ມການຫໍ່ເລີຍເນາະ. ແລ້ວເຮົາກໍຈະມາເຮັດໃຫ້ແຜ່ນນັ້ນປຽກເນາະ ແລ້ວເຮົາກໍຈະມາວາງສະຫຼັດໃສ່ແຕ່ລະແຈ ສອງແຈນະເນາະ ແຕ່ວ່າເຮົາຢາກໃສ່ຫຼາຍໂພດເດ້ ມັນກໍຄືວ່າໃຫຍ່ໆ. ເຮົາຈະໃສ່ປູອັດແມ່ນໜຶ່ງແທ່ງຕໍ່ໜຶ່ງແຜ່ນເນາະ. ຫຼັງຈາກນັ້ນເຮົາກໍຈະມາຕັດອອກໃຫ້ມັນເປັນສອງອັນຈັ່ງຊີ້ ຄືຮູ້ສຶກວ່າມັນບໍ່ຄ່ອຍງາມເນາະ ເຮົາກໍເລີຍຈະແຍກປູອັດຕໍ່ໄປ ແລະ ໂຕນີ້ມັນກໍຮູ້ສຶກວ່າມັນຍັງໃຫຍ່ໂພດຢູ່ ແຕ່ວ່າເຮົາກໍຄິດວ່າໂຕນີ້ມັນໜ້າຈະດີກວ່າໂຕເປັນແທ່ງເລີຍ. ເຮົາກໍເລີຍຕັດສິນໃຈບີບເອົາເນາະ ບີບເປັນສອງອັນ ແລ້ວກໍມາຫໍ່ ມັນຈັ່ງຄືວ່າໃຫຍ່ໆ ແລ້ວກໍກິນໄດ້ຫຼາຍອີກ. ເຮົາກໍຈະຫໍ່ໄປເລື້ອຍໆເນາະທຸກຄົນ ແລ້ວມາເບິ່ງຜົນລັບນຳກັນເນາະ. ແທນໆ ໄດ້ຢູ່ບໍ່ນານະ? ກໍໄດ້ຢູ່ເດ້ເນາະ. ສ່ວນແຈ່ວມັນເຮົາຈະໃສ່ເປັນຊອດຂອງຍີ່ປຸ່ນນະ ທີ່ເຮົາຫາຊື້ໄດ້ໃນຊຸບເປີມາເກັດເລີຍເດີ. ດຽວຂໍໄປ enjoy eating ກ່ອນເດີ. ຝາກກົດໄລກົດຕິດຕາມໃຫ້ແດ່ເດີ. ບາຍບາຍ.